ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 3 ພຶດສະພາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ເຈົ້າ ແລະ ລ່າມພາສາມື ຕາມົນ ລາຊະວົງ ແລະ ຈອຍ ສົມວິຈິດ. ຂ່າວພາກຄ່ຳປະຈຳວັນໃນມື້ນີ້ ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເຮົາເລີ່ມດ້ວຍຂ່າວພາຍໃນປະເທດກ່ອນ ໂດຍເລີ່ມທີ່ຂ່າວພິທີມອບຮັບໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ແກ່ຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງຊຽງຂວາງ. ໂດຍການເປັນປະທານຂອງສະຫາຍ ເພັດສະໝອນ ສຸລິຍະແສງ ຮັກສາການເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ເຂົ້າຮ່ວມມີບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ໃນພິທີ, ສະຫາຍ ວຽງສະຫວັນ ແກ້ວພັກດີ ຄະນະພັກຮາກຖານ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຜ່ານມະຕິຂອງຄະນະປະຈຳພັກແຂວງ ສະບັບເລກທີ 87 ວ່າດ້ວຍການຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຂອງບັນດາໜ່ວຍພັກຮາກຖານ ແລະ ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານອ້ອມຂ້າງແຂວງ. ໃນນັ້ນ, ຄະນະຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ປະກອບມີຫົກໜ່ວຍພັກທີ່ໄດ້ຮັບການຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ປະກອບມີໜ່ວຍພັກບໍລິຫານຈັດຕັ້ງກວດກາ, ໜ່ວຍພັກຖະແຫຼງຂ່າວໜັງສືພິມ, ໜ່ວຍພັກວິທະຍຸໂທລະພາບ, ໜ່ວຍພັກວັດທະນະທຳ, ໜ່ວຍພັກທ່ອງທ່ຽວ ແລະ ໜ່ວຍພັກຄຸ້ມຄອງມໍລະດົກໂລກ. ຈາກນັ້ນໃນພິທີໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຢ່າງເປັນທາງການ, ເປັນກຽດມອບໂດຍສະຫາຍ ເພັດສະໝອນ ສຸລິຍະແສງ. ໃນໂອກາດດັ່ງກ່າວຍັງໄດ້ເຜີຍແຜ່ເຊື່ອມຊຶມບັນດາເອກະສານທີ່ສຳຄັນຂອງຊາດຕື່ມອີກ ເປັນຕົ້ນແມ່ນ ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ແຈ້ງການກ່ຽວກັບກົນໄກການຈັດສົ່ງເອກະສານທາງລັດຖະການ, ເອກະສານເນື້ອໃນໂຄສະນາປາຖະກະຖາວັນກຳມະກອນສາກົນຄົບຮອບ 139 ປີ, ຄຳແນະນຳກ່ຽວກັບການປັບປຸງກົງຈັກການຈັດຕັ້ງ ສະບັບເລກທີ 483 ຂອງຄະນະບໍລິຫານງານສູນກາງພັກ, ແຈ້ງການຂອງຄະນະຈັດຕັ້ງສູນກາງພັກວ່າດ້ວຍການໂຈະການຄົ້ນຄວ້າຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ ແລະ ຄຳສັ່ງຂອງທ່ານເຈົ້າແຂວງວ່າດ້ວຍການກວດກາ ແກ້ໄຂບັນດາແຮ່ຄຳຕົກຂ້ອນ. ທັງນີ້ກໍເພື່ອເຮັດໃຫ້ພະນັກງານສະມາຊິກພັກຮັບຮູ້ເຂົ້າໃຈຕໍ່ແນວທາງອັນຖືກຕ້ອງສອດຄ່ອງພາຍໃຕ້ການຊີ້ນຳ ນຳພາຂອງພັກ ແລະ ຮັບຮູ້ເຂົ້າໃຈຕໍ່ວັນສຳຄັນຕ່າງໆຂອງພັກຂອງຊາດ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ເກີດປະໂຫຍດສູງສຸດ. ກອງປະຊຸມຄົບຄະນະບໍລິຫານງານພັກເມືອງພຽງ ແຂວງໄຊຍະບູລີ ຄັ້ງທີ 2 ສະໄໝທີ 9. ກອງປະຊຸມໄດ້ຕີລາຄາການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ, ຮັບຟັງການຜ່ານບົດສະຫຼຸບວຽກງານຮອບດ້ານ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ, ໂດຍໄດ້ຍົກໃຫ້ເຫັນຜົນງານດ້ານດີທີ່ຕັ້ງໜ້າ ແລະ ບາງດ້ານທີ່ຍັງຄົງຄ້າງ ທີ່ຈະໄດ້ພ້ອມກັນສຸມໃສ່ແກ້ໄຂໃນຕໍ່ໜ້າ. ເຊິ່ງໃນໄລຍະ 3 ເດືອນຜ່ານມາ, ເມືອງພຽງຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ປອດໄພໂດຍພື້ນຖານ. ການພັດທະນາເສດຖະກິດສັງຄົມ ເຖິງແມ່ນວ່າຈະໄດ້ຮັບຜົນກະທົບໂດຍກົງຈາກບັນຫາອັດຕາເງິນເຟີ້, ເຮັດໃຫ້ສິນຄ້າອຸປະໂພກບໍລິໂພກລາຄາສູງຂຶ້ນ, ລາຄາຜົນຜະລິດກະສິກຳຕົກຕ່ຳ, ໂດຍໄດ້ສົ່ງຜົນກະທົບຕໍ່ກັບການດຳລົງຊີວິດຂອງປະຊາຊົນບັນດາເຜົ່າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງເມືອງພົບຄວາມຫຍຸ້ງຍາກ. ການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນຂອງວຽກງານຕ່າງໆ ຍັງມີຫຼາຍດ້ານບໍ່ທັນບັນລຸ, ແຕ່ພາຍໃຕ້ການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງ, ຄວາມເປັນເຈົ້າການຂອງຂະແໜງການ ແລະ ການເຂົ້າຮ່ວມຂອງປະຊາຊົນບັນດາເຜົ່າ, ຈຶ່ງເຮັດໃຫ້ວຽກງານໄດ້ດຳເນີນໄປຕາມທິດທີ່ໄດ້ກຳນົດໄວ້, ສາມາດຈັດເກັບລາຍຮັບໄດ້ທັງໝົດ 1 ຕື້ 709 ລ້ານກີບ, ເທົ່າກັບ 40 ກວ່າສ່ວນຮ້ອຍຂອງແຜນການປີ. ສົ່ງອອກສິນຄ້າຜະລິດຕະພັນພາຍໃນໄດ້ທັງໝົດ 220 ກວ່າຕື້ກີບ, ທຽບໃສ່ແຜນການປີເທົ່າກັບ 40 ກວ່າສ່ວນຮ້ອຍ ແລະ ຄຸ້ມຄອງການນຳເຂົ້າສິນຄ້າມູນຄ່າ 70 ກວ່າຕື້ກີບ, ໄດ້ຊຸກຍູ້ຕິດຕາມໂຄງການລົງທຶນພາຍໃນເມືອງທັງໝົດ 29 ໂຄງການ, ມູນຄ່າ 180 ກວ່າຕື້ກີບ. ວຽກງານວັດທະນະທຳສັງຄົມກໍມີຫຼາຍດ້ານບັນລຸຕາມຄາດໝາຍ. ຂົງເຂດວຽກງານລະບົບການເມືອງປະຊາທິປະໄຕປະຊາຊົນ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ແລະ ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ກໍໄດ້ເຄື່ອນໄຫວຕາມສິດພາລະບົດບາດຂອງຕົນໄດ້ເປັນຢ່າງດີ. ຈາກນັ້ນກໍໄດ້ວາງແຜນການວຽກງານຮອບດ້ານ 3 ເດືອນໃນຕໍ່ໜ້າ, ພ້ອມທັງຮັບຟັງການຜ່ານບົດສະຫຼຸບ, ຖອດຖອນບົດຮຽນເທດສະການບຸນກອງເຂົ້າໃຫຍ່ປະຈຳປີ 2025 ແລະ ໃນໂອກາດນີ້ ຜູ້ແທນກອງປະຊຸມແຕ່ລະພາກສ່ວນ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ຢັ້ງຢືນຄືນຕໍ່ກັບບັນດາຜົນສຳເລັດ ແລະ ດ້ານອ່ອນຂໍ້ຄົງຄ້າງ ຕໍ່ການນຳພາທົ່ວອົງຄະນະພັກ ກໍຄືຄະນະພັກຂັ້ນຕ່າງໆ. ກອງປະຊຸມໃນຄັ້ງນີ້ ຍັງໄດ້ຮັບຟັງການຜ່ານໂຄງການດຳເນີນງານປະຈຳປີ 2025 ແລະ ໂຄງການດຳເນີນງານ 5 ປີຂອງຄະນະບໍລິຫານງານພັກເມືອງ, ຮັບຟັງການຜ່ານມະຕິວ່າດ້ວຍລະບອບແບບແຜນ ແລະ ວິທີເຮັດວຽກຂອງຄະນະບໍລິຫານງານພັກເມືອງ, ມະຕິວ່າດ້ວຍການກຳນົດພາລະບົດບາດ, ສິດ, ໜ້າທີ່ ແລະ ແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງຊຸດທີ 9, ຮັບຟັງການຜ່ານໂຄງການຈຸດສຸມ 5 ປີຄັ້ງທີ 9, ຄຳສັ່ງແນະນຳຂອງທ່ານເຈົ້າເມືອງ ວ່າດ້ວຍການຜັນຂະຫຍາຍແຜນການ 5 ປີຄັ້ງທີ 9 ແລະ ເຊື່ອມຊຶມມະຕິເລກທີ 03 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ການເມືອງ ຂອງຄະນະບໍລິຫານງານພັກເມືອງພຽງ ຊຸດທີ 9 ຖືກຕ້ອງສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່. ກອງປະຊຸມພົບປະ ແລະ ປຶກສາຫາລືກ່ຽວກັບແຜນຂອງການຈັດຕັ້ງປະຕິບັດການຮ່ວມມືກ່ຽວກັບວຽກງານການວັດແທກ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງພະບາງ. ໂດຍການເຂົ້າຮ່ວມຂອງທັງສອງຝ່າຍລາວ ແລະ ໄທ. ຝ່າຍລາວນຳໂດຍທ່ານ ວຽງທອງ ວົງທະວິໄລ ຫົວໜ້າກົມມາດຕະຖານ ແລະ ວັດແທກ ກະຊວງອຸດສາຫະກຳ ແລະ ການຄ້າ. ສຳລັບຝ່າຍໄທນຳໂດຍທ່ານ ອຸດົມ ສີສົມຊົງ ຮອງຫົວໜ້າກົມການຄ້າພາຍໃນ ກະຊວງພານິດແຫ່ງລາຊະອານາຈັກໄທ, ມີບັນດາຫົວໜ້າພະແນກ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມພົບປະຄັ້ງນີ້ກໍເພື່ອປະຕິບັດຕາມບົດບັນທຶກຄວາມເຂົ້າໃຈໃນການຮ່ວມມືພັດທະນາ ແລະ ແລກປ່ຽນຄວາມຮູ້ຄວາມສາມາດທາງດ້ານວິຊາການຂອງວຽກງານວັດແທກ, ທັງເປັນການກຳນົດແນວທາງໃຫ້ການສະໜັບສະໜູນໃຫ້ແກ່ວິຊາການໃນດ້ານເຕັກນິກ ເພື່ອນຳໃຊ້ ແລະ ຄຸ້ມຄອງເຄື່ອງມືອຸປະກອນວັດແທກ ແລະ ສິນຄ້າຫຸ້ມຫໍ່ໃຫ້ເປັນໄປຕາມກົດໝາຍ. ຈຸດປະສົງກໍເພື່ອປຶກສາຫາລືກ່ຽວກັບແຜນຈັດຕັ້ງປະຕິບັດຮ່ວມມືພາຍໃຕ້ບົດບັນທຶກຄວາມເຂົ້າໃຈກ່ຽວກັບວຽກງານການວັດແທກ ເປັນຕົ້ນ ແຜນການຈັດຝຶກອົບຮົມ, ແຜນການຈັດກອງປະຊຸມຄະນະຕິດຕາມ ແລະ ປະເມີນຜົນ, ການຮັບຮູ້ເຊິ່ງກັນແລະກັນວ່າດ້ວຍກົດໝາຍສິນຄ້າຫຸ້ມຫໍ່, ບັນຫາ ແລະ ສິ່ງທ້າທາຍກ່ຽວກັບວຽກງານວັດແທກຂອງທັງສອງຝ່າຍ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການແລກປ່ຽນບົດຮຽນກ່ຽວກັບການຄຸ້ມຄອງ ແລະ ການບໍລິຫານຈັດການລາຄາສິນຄ້າ, ເຊິ່ງທັງສອງຝ່າຍແມ່ນເຫັນດີຕົກລົງເປັນເອກະພາບຮ່ວມກັນຕາມແຜນການຈັດຕັ້ງປະຕິບັດຮ່ວມມືສອງຝ່າຍ. ເຈົ້າແຂວງແຂວງບໍລິຄຳໄຊໃຫ້ກຽດຕ້ອນຮັບຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວພ້ອມຄະນະ. ທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ ໄດ້ເປັນກຽດຕ້ອນຮັບທ່ານນາງ ອາລິຍະວັນ ອັກຄະວົງ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ທ່ານມາເຄື່ອນໄຫວວຽກງານຢູ່ແຂວງບໍລິຄຳໄຊ. ໂດຍການນຳພາທາງຂອງທ່ານ ໂກ ໄຊສົມບັດ ປະທານຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊ. ໂອກາດນີ້ ທ່ານ ສອນທະນູ ທຳມະວົງ ຕາງໜ້າໃຫ້ຄະນະບໍລິຫານງານພັກແຂວງບໍລິຄຳໄຊ ໄດ້ກ່າວຕ້ອນຮັບ ພ້ອມທັງລາຍງານສະພາບໂດຍລວມທາງດ້ານເສດຖະກິດສັງຄົມໂດຍຫຍໍ້ ໃຫ້ທ່ານຮອງປະທານສູນກາງສະຫະພັນກຳມະບານລາວຮັບຊາບ. ໂອກາດດັ່ງກ່າວນີ້ ຮອງປະທານຄະນະບໍລິຫານງານສູນກາງກຳມະບານລາວ ໄດ້ກ່າວຄຳຂອບໃຈໃນການຕ້ອນຮັບຢ່າງອົບອຸ່ນ, ພ້ອມກ່າວລາຍງານຈຸດປະສົງຂອງການລົງມາເຄື່ອນໄຫວຊຸກຍູ້ຕິດຕາມວຽກງານຮອບດ້ານສະຫະພັນກຳມະບານຂອງແຂວງບໍລິຄຳໄຊ ແລະ ໄດ້ນຳເອົາຄອມພິວເຕີຈຳນວນສອງຊຸດມອບໃຫ້ ເພື່ອນຳໃຊ້ເຂົ້າໃນວຽກງານວິຊາສະເພາະຕື່ມອີກ. ຈາກນັ້ນໄດ້ເຂົ້າຮ່ວມພົບປະໂອ້ລົມພະນັກງານຫຼັກແຫຼ່ງນຳພາຄຸ້ມຄອງຄະນະບໍລິຫານງານສະຫະພັນກຳມະບານແຂວງບໍລິຄຳໄຊ ເປັນຕົ້ນແມ່ນປຶກສາຫາລືການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານແຂວງບໍລິຄຳໄຊ ສະໄໝທີ 8 ເຊິ່ງມາຮອດປັດຈຸບັນ ບັນດາໜ່ວຍຮາກຖານກຳມະບານຮາກຖານສະຫະພັນກຳມະບານທົ່ວແຂວງ ໄດ້ສຳເລັດກອງປະຊຸມໃຫຍ່ຂັ້ນຕົ້ນ, ສຳເລັດການທາບທາມບຸກຄະລາກອນຮອບທີ 1, ຄັດເລືອກບຸກຄະລາກອນຜູ້ແທນສົມບູນເຂົ້າຮ່ວມກອງປະຊຸມໃຫຍ່ ແລະ ຜູ້ແທນທີ່ຈະລົງສະໝັກເລືອກຕັ້ງໃນກອງປະຊຸມໃຫຍ່ຄັ້ງທີ 8 ເພື່ອເຮັດໃຫ້ກອງປະຊຸມໃຫຍ່ໄດ້ຮັບການຈັດຕັ້ງປະຕິບັດສຳເລັດຕາມຄາດໝາຍ. ຮອງປະທານໄດ້ຊີ້ນຳຫຼາຍດ້ານ ເປັນຕົ້ນແມ່ນ ການກຳນົດບາດກ້າວຂັ້ນຕອນວາລະຂອງກອງປະຊຸມໃຫ້ຄົບຖ້ວນ, ມີຄວາມຊັດເຈນ, ເນື້ອໃນຮ່າງບົດລາຍງານການເມືອງທັງສອງພາກ, ລວມທັງບົດສຳຫຼວດການນຳພາ, ແຂກຖືກເຊີນ, ຜູ້ຊົງຄຸນວຸດທິ, ຄະນະພັກຕ້ອງມີຄວາມເອກະພາບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເຮັດໃຫ້ກອງປະຊຸມໃຫຍ່ທີ່ຈະໄຂຂຶ້ນໃນຕໍ່ໜ້າຕ້ອງບັນລຸໄດ້ດ້ານຄຸນນະພາບ. ມາຕໍ່ດ້ວຍຂ່າວພິທີມອບຮັບໃບຢັ້ງຢືນຕະຫຼາດມາດຕະຖານໃຫ້ແກ່ຕະຫຼາດດວງດີພລາຊາ ແລະ ຕະຫຼາດສະບາຍດີ ນະຄອນປາກເຊ ແຂວງຈຳປາສັກ. ໃນພິທີ ທ່ານ ຄຳແດງ ພົມມາພັກດີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ກ່າວວ່າ ການມອບໃບຢັ້ງຢືນມາດຕະຖານຕະຫຼາດໃຫ້ແກ່ຕະຫຼາດສອງແຫ່ງຢູ່ນະຄອນປາກເຊ ແຂວງຈຳປາສັກ ແມ່ນປະຕິບັດຕາມຂໍ້ຕົກລົງວ່າດ້ວຍຕະຫຼາດຂອງກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 0903/ອຄ ຄພນ ລົງວັນທີ 10 ພຶດສະພາ 2013 ກ່ຽວກັບການສ້າງຕັ້ງ, ການຈັດສັນ, ການຄຸ້ມຄອງຕະຫຼາດທີ່ນຳໃຊ້ຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ ເພື່ອເຮັດໃຫ້ຕະຫຼາດມີຄວາມເປັນລະບຽບຮຽບຮ້ອຍ, ຊຸກຍູ້ການແລກປ່ຽນຊື້ຂາຍສິນຄ້າພາຍໃນຕະຫຼາດ, ຮັບປະກັນການສະໜອງສິນຄ້າທີ່ມີຄຸນນະພາບ, ຄວາມປອດໄພໃຫ້ແກ່ສັງຄົມ ແລະ ສິ່ງແວດລ້ອມ, ປະກອບສ່ວນເຂົ້າໃນການແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ສຳລັບຕະຫຼາດດວງດີພລາຊາ ຕັ້ງຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ໂດຍນຳໃຊ້ໃບທະບຽນວິສາຫະກິດເລກທີ 119/ຈທວ ລົງວັນທີ 24 ກໍລະກົດ 2018 ອອກຊື່ເຈົ້າຂອງຕະຫຼາດແມ່ນທ່ານ ອຸດອນ ແກ້ວດວງດີ ແລະ ເປັນການລົງທຶນຂອງເອກະຊົນ, ມີລະບົບໂຄງຮ່າງການຈັດຕັ້ງ, ລະບຽບການຄຸ້ມຄອງຂອງຕະຫຼາດ ແລະ ມີການຈັດໂຊນຂາຍເຄື່ອງໄດ້ຢ່າງຊັດເຈນ, ຖືກຕ້ອງ, ຄົບຖ້ວນ ຕາມມາດຕະຖານທີ່ກຳນົດໄວ້. ຜ່ານການກວດກາຂອງຄະນະກຳມະການໄດ້ລົງກວດກາຕົວຈິງພາຍໃນຂອບເຂດບໍລິເວນຂອງຕະຫຼາດ ເພື່ອປະເມີນຕາມມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຫັນວ່າມີເນື້ອທີ່ທັງໝົດ 5,016 ຕາແມັດ, ມີຕຶກອາຄານສາມຊັ້ນໜຶ່ງຫຼັງ, ມີ 233 ຫ້ອງຂາຍເສື້ອຜ້າ, ເກີບ, ເຄື່ອງຍ່ອຍ ແລະ ມີຕະຫຼາດສົດໜຶ່ງອາຄານ, ມີ 148 ຫ້ອງ, ໃນນັ້ນແຜງລອຍ 62 ຫ້ອງ, ຂາຍອາຫານສຸກ 20 ຮ້ານ, ຂາຍໝາກໄມ້ສົດສີ່ຮ້ານ, ຂາຍເຂົ້າສານສອງຮ້ານ, ຂາຍເຄື່ອງຍ່ອຍທົ່ວໄປ 58 ຫ້ອງ, ຍັງວ່າງ 11 ຫ້ອງ. ຜ່ານການກວດກາ ແລະ ປະເມີນຕົວຈິງຕາມມາດຕະຖານເງື່ອນໄຂທີ່ກຳນົດໄວ້ 18 ຂໍ້ ແມ່ນຖືກຕ້ອງຄົບຖ້ວນ 80 ສ່ວນຮ້ອຍ. ສ່ວນຕະຫຼາດສະບາຍດີ ຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກ ໂດຍນຳໃຊ້ໃບທະບຽນວິສາຫະກິດເລກທີ 0156/ຈທວ ລົງວັນທີ 20 ສິງຫາ 2020 ອອກຊື່ເຈົ້າຂອງຕະຫຼາດ ທ່ານ ຫົວ ແສງອະລຸນ ເປັນການລົງທຶນຂອງເອກະຊົນ, ມີລະບົບໂຄງຮ່າງການຈັດຕັ້ງ, ລະບຽບການຄຸ້ມຄອງຂອງຕະຫຼາດ ແລະ ມີການຈັດໂຊນຂາຍເຄື່ອງໄດ້ຢ່າງຊັດເຈນ. ຕະຫຼາດມີເນື້ອທີ່ທັງໝົດ 8,228 ຕາແມັດ, ມີຕຶກອາຄານຊັ້ນດຽວ, ແຜງລອຍຈຳນວນ 60 ຫ້ອງ, ເຊິ່ງຈຳນວນທີ່ຈຳໜ່າຍສິນຄ້າໃນນັ້ນປະກອບມີ ຂາຍເສື້ອຜ້າເກີບໜຶ່ງຮ້ານ, ເຄື່ອງຍ່ອຍສາມຮ້ານ ແລະ ຂາຍອາຫານສຸກສີ່ຮ້ານ, ຂາຍໝາກໄມ້ສົດສີ່ຮ້ານ, ຂາຍເຂົ້າສານສອງຮ້ານ, ຂາຍຊີ້ນໝູ, ປາ, ໄກ່, ງົວ ເຈັດຮ້ານ. ຜ່ານການລົງປະເມີນຕົວຈິງຕາມມາດຕະຖານເງື່ອນໄຂທີ່ກຳນົດໄວ້ 18 ຂໍ້ ແມ່ນຖືກຕ້ອງຄົບຖ້ວນ 80 ສ່ວນຮ້ອຍ. ຕະຫຼາດທັງສອງແຫ່ງແມ່ນນອນໃນບ້ານທີ່ຖືກປະກາດຮັບຮອງເປັນບ້ານພັດທະນາ, ບ້ານຢູ່ດີກິນດີ. ໃນພິທີ ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ໄດ້ມອບໃບຢັ້ງຢືນຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເລກທີ 2028/ອຄ ລົງວັນທີ 18 ຕຸລາ 2024 ວ່າດ້ວຍການຮັບຮອງເອົາຕະຫຼາດດວງດີພລາຊາ ຈຳກັດຜູ້ດຽວ ເປັນຕະຫຼາດມາດຕະຖານ, ຮັບໂດຍທ່ານ ປາຈິດ ແກ້ວດວງດີ ຜູ້ອຳນວຍການຕະຫຼາດດວງດີພລາຊາ ແລະ ມອບໃບຢັ້ງຢືນຂອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ເລກທີ 2029/ອຄ ລົງວັນທີ 18 ຕຸລາ 2024 ວ່າດ້ວຍການຮັບຮອງເອົາຕະຫຼາດສະບາຍດີ ຈຳກັດຜູ້ດຽວ ເປັນຕະຫຼາດມາດຕະຖານ, ເຊິ່ງຮັບໂດຍທ່ານ ຄຳໄຕ ແກ້ວດວງດີ ຮອງປະທານກຸ່ມບໍລິສັດຕັງຈະເລີນ, ຮອງອຳນວຍການຕະຫຼາດສະບາຍດີ ຈຳກັດຜູ້ດຽວ. ໃນວັນທີ 30 ເມສາ 2025 ທີ່ນະຄອນຫຼວງວຽງຈັນ, ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ຈັດກອງປະຊຸມຜູ້ຖືຫຸ້ນສະໄໝສາມັນປະຈຳປີ 2024. ກອງປະຊຸມພາຍໃຕ້ການເປັນປະທານຂອງປະລິນຍາເອກ ອາຄົມ ປະເສີດ ຮອງປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ມີຜູ້ຖືຫຸ້ນເຂົ້າຮ່ວມດ້ວຍຕົນເອງຈຳນວນ 43 ທ່ານ, ຜູ້ ຜູ້ມອບສິດຈຳນວນ 231 ທ່ານ, ເຊິ່ງລວມຈຳນວນຫຸ້ນທັງໝົດທີ່ເຂົ້າຮ່ວມກອງປະຊຸມເທົ່າກັບ 836 ລ້ານກວ່າຫຸ້ນ, ນັບທັງ 81 ລ້ານກວ່າຫຸ້ນທີ່ຖືກມອບສິດ, ບັນລຸອັດຕາສ່ວນ 80.535 ສ່ວນຮ້ອຍຂອງຈຳນວນຫຸ້ນທັງໝົດ. ນອກນັ້ນຍັງມີຜູ້ຕາງໜ້າທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕະຫຼາດຫຼັກຊັບລາວ ແລະ ຄະນະກຳມະການຄຸ້ມຄອງຫຼັກຊັບເຂົ້າຮ່ວມຕິດຕາມກອງປະຊຸມອີກດ້ວຍ. ກອງປະຊຸມໄດ້ພິຈາລະນາຮັບຮອງບັນຫາສຳຄັນດັ່ງນີ້: ຮັບຮອງເອົາບົດບັນທຶກກອງປະຊຸມຜູ້ຖືຫຸ້ນທະນາຄານການຄ້າຕ່າງປະເທດລາວ ສະໄໝສາມັນປະຈຳປີ 2023, ຮັບຮອງບົດລາຍງານຜົນການດຳເນີນງານ ແລະ ເອກະສານລາຍງານການເງິນປະຈຳປີ 2024, ຮັບຮອງການຈັດສັນກຳໄລປະຈຳປີ 2024 ເຂົ້າຄັງສະສົມຕາມລະບຽບການ ແລະ ຮັບຮອງການຈ່າຍເງິນປັນຜົນ, ເຊິ່ງໃນປີ 2024 ມີກຳໄລສຸດທິ 449 ຕື້ກີບ, ເທົ່າກັບ 149 ສ່ວນຮ້ອຍຂອງແຜນການປີ. ກອງປະຊຸມຈຶ່ງມີມະຕິຈ່າຍເງິນປັນຜົນໃຫ້ຜູ້ຖືຫຸ້ນໃນອັດຕາ 100 ກີບຕໍ່ຫຸ້ນ, ລວມທັງໝົດ 103.86 ຕື້ກີບ, ໂດຍກຳນົດເອົາວັນທີ 14 ພຶດສະພາ 2025 ເປັນມື້ຈ່າຍເງິນປັນຜົນ, ຮັບຮອງເອົາແຜນການປີ 2025 ຂອງທະນາຄານການຄ້າຕ່າງປະເທດລາວ, ເຊິ່ງໄດ້ວາງຄາດໝາຍກຳໄລສຸດທິບໍ່ຫຼຸດ 550 ຕື້ກີບ, ຮັບຮອງເອົາແຜນຍຸດທະສາດພັດທະນາທະນາຄານການຄ້າຕ່າງປະເທດລາວ ໄລຍະປີ 2025 ຫາ 2029 ພາຍໃຕ້ວິໄສທັດ ເຂັ້ມແຂງ, ທັນສະໄໝ, ໄດ້ມາດຕະຖານສາກົນ, ຮັບຮອງເອົາບໍລິສັດ PWC ເປັນຜູ້ກວດສອບອິດສະຫຼະປະຈຳປີ 2025, ຮັບຮອງການແຕ່ງຕັ້ງທ່ານສຸວິວັດ ສຸວັດນະຈູມຄຳ ຮອງລັດຖະມົນຕີກະຊວງການເງິນ ເປັນຕາງໜ້າຜູ້ຖືຫຸ້ນຝ່າຍລັດ ແລະ ເປັນປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວ, ທ່ານ ອານົວ ເດີລານີ ຕາງໜ້າຄູ່ຮ່ວມຍຸດທະສາດ ເປັນສະມາຊິກສະພາບໍລິຫານ ເພື່ອປ່ຽນແທນທ່ານທີ່ພົ້ນອອກຈາກໜ້າທີ່ ແລະ ຮັບຮອງອະນຸກຳມະການສະພາບໍລິຫານ, ຮັບຮອງການເພີ່ມການຈົດທະບຽນທຶນ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ທະນາຄານລາວຝຣັ່ງຈຳກັດ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ບໍລິສັດຜະລິດໄຟຟ້າລາວມະຫາຊົນ. ໃນກອງປະຊຸມ, ທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວ ໄດ້ກ່າວໃຫ້ຄວາມໝັ້ນໃຈຕໍ່ຜູ້ຖືຫຸ້ນວ່າ ຄະນະບໍລິຫານຈະພະຍາຍາມສູ້ຊົນແກ້ໄຂບັນຫາຄົງຄ້າງຕ່າງໆ ແລະ ຈະສູ້ຊົນປະຕິບັດແຜນທຸລະກິດປະຈຳປີ 2025 ໃຫ້ບັນລຸເປົ້າໝາຍ ແລະ ສ້າງຜົນກຳໄລສູງສຸດ ເພື່ອຮັກສາຜົນປະໂຫຍດຂອງອົງກອນ ແລະ ຜູ້ຖືຫຸ້ນ. ກະຊວງສາທາລະນະສຸກໄດ້ຮ່ວມກັບທາງອົງການຢູນິເຊັບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການຈັດພິທີເປີດບົດລາຍງານການວິເຄາະບົດບາດຍິງຊາຍ ກັບການໃຫ້ວັກຊີນກັນພະຍາດຮອບປົກກະຕິ, ວັກຊີນປ້ອງກັນມະເຮັງປາກມົດລູກ ແລະ ວັກຊີນກັນພະຍາດໂຄວິດ-19. ພິທີເປີດບົດລາຍງານການວິເຄາະບົດບາດຍິງຊາຍກັບການໃຫ້ວັກຊີນກັນພະຍາດຮອບປົກກະຕິ ໂດຍການເປັນປະທານຂອງ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີຜູ້ຕາງໜ້າຈາກທາງສະຖານທູດອົດສະຕາລີ, ອົງການຢູນິເຊັບ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ສ້າງຄວາມຄືບໜ້າຢ່າງໃຫຍ່ຫຼວງໃນວຽກງານສາທາລະນະສຸກ, ໂດຍສະເພາະກໍແມ່ນການກັນພະຍາດ ໂດຍສະເພາະກໍແມ່ນການສັກຢາວັກຊີນກັນພະຍາດ, ເຊິ່ງປັດຈຸບັນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີອັດຕາການສັກວັກຊີນປ້ອງກັນພະຍາດມະເຮັງປາກມົດລູກ ຫຼື HPV ແລະ ໂຄວິດ-19 ສູງກວ່າຄ່າສະເລ່ຍໃນພາກພື້ນ, ມີອັດຕາການສັກວັກຊີນກັນພະຍາດມະເຮັງປາກມົດລູກສູງເຖິງ 95 ເປີເຊັນ ທຽບກັບຄ່າສະເລ່ຍຂອງພາກພື້ນ ເຊິ່ງຕົກຢູ່ທີ່ 22.5 ເປີເຊັນ. ແຕ່ເຖິງຢ່າງໃດກໍຕາມ, ຜົນຂອງການຄົ້ນຄວ້າໃໝ່ຈາກອົງການຢູນິເຊັບນີ້ໄດ້ໃຫ້ຄຳແນະນຳວ່າ ຖ້າຈະຮັກສາຄວາມຄືບໜ້າເອົາໄວ້, ຕ້ອງມີການສົ່ງເສີມການສັກວັກຊີນກັນພະຍາດຕ່າງໆ ໄປພ້ອມໆກັບການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ. ຜົນຂອງການຄົ້ນຄວ້າໃໝ່ທີ່ມີຊື່ວ່າ ການວິເຄາະບົດບາດຍິງຊາຍໃນແຜນງານການສັກວັກຊີນປ້ອງກັນພະຍາດຮອບປົກກະຕິ, ວັກຊີນປ້ອງກັນພະຍາດມະເຮັງປາກມົດລູກ ແລະ ໂຄວິດ-19 ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງໃຫ້ເຫັນວ່າ ຄວາມເຊື່ອຕ່າງໆທາງສັງຄົມ ແລະ ວັດທະນະທຳ, ຄວາມກົດດັນທາງດ້ານເສດຖະກິດ ແລະ ຊ່ອງວ່າງໃນການເຂົ້າເຖິງຂໍ້ມູນການບໍລິການສຸຂະພາບນັ້ນ ເປັນອຸປະສັກຕໍ່ກັບການເຂົ້າເຖິງວັກຊີນ, ໂດຍສະເພາະກໍແມ່ນສຳລັບແມ່ຍິງ, ເດັກຍິງ ແລະ ຊຸມຊົນຊົນເຜົ່າ. ໃນໂອກາດດັ່ງກ່າວນີ້, ດຣ. ໄພວັນ ແກ້ວປະເສີດ ກໍໄດ້ກ່າວວ່າ ກະຊວງສາທາລະນະສຸກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສ້າງໃຫ້ສັງຄົມລາວມີຄວາມປອດໄພ, ປະຊາຊົນທຸກຄົນມີສຸຂະພາບທີ່ແຂງແຮງ, ມີການເປັນຢູ່ທີ່ດີ ແລະ ສາມາດສົ່ງເສີມການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ກ້າວໜ້າ. ສະນັ້ນ, ກະຊວງສາທາລະນະສຸກຈຶ່ງລົງທຶນກັບວຽກງານການສັກວັກຊີນກັນພະຍາດຕ່າງໆຢ່າງຕໍ່ເນື່ອງ, ເພາະມັນເປັນປັດໄຈພື້ນຖານທີ່ສຳຄັນໃນການມີຊີວິດທີ່ດີຂອງພວກເຮົາ. ວັກຊີນຊ່ວຍໃຫ້ເດັກ ແລະ ຜູ້ໃຫຍ່ຫຼາຍລ້ານຄົນປອດໄພຈາກພະຍາດຮ້າຍແຮງ ທີ່ສາມາດສົ່ງຜົນເສຍຕໍ່ກັບສຸຂະພາບ, ເຮັດໃຫ້ພິການ ຫຼື ເສຍຊີວິດໄດ້. ທັງໝົດນີ້, ກະຊວງສາທາລະນະສຸກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຈຸດປະສົງສ້າງໃຫ້ສັງຄົມລາວນີ້ມີຄວາມປອດໄພ, ປະຊາຊົນທຸກຄົນມີສຸຂະພາບທີ່ແຂງແຮງ, ມີການເປັນຢູ່ທີ່ດີ ແລະ ສາມາດສົ່ງເສີມການພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃຫ້ກ້າວໜ້າ. ທ່ານຜູ້ຊົມທີ່ເຄົາລົບ, ກຳມະກອນ ຫຼື ຊາວຜູ້ອອກແຮງງານໃນທົ່ວປະເທດ ມີບົດບາດສຳຄັນຫຼາຍດ້ານ ໃນການຂັບເຄື່ອນການພັດທະນາປະເທດຊາດ, ພັດທະນາເສດຖະກິດສັງຄົມຂອງປະເທດ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຕິດຕາມໄດ້ຈາກລາຍງານ. ທ່ານ ກົງໃຈ ຊຸມພົນພັກດີ ຜູ້ອຳນວຍການລັດວິສາຫະກິດໂຮງພິມແຫ່ງລັດ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນໂອກາດວັນກຳມະກອນສາກົນຄົບຮອບ 139 ປີ, ທ່ານໄດ້ຍົກໃຫ້ເຫັນເຖິງບົດບາດ ແລະ ຄວາມສຳຄັນຂອງກຳມະກອນ, ກໍຄືຊາວຜູ້ອອກແຮງງານໃນຂອບເຂດທົ່ວປະເທດ ຕໍ່ກັບການພັດທະນາປະເທດຊາດໃນແຕ່ລະໄລຍະ, ເຮັດໃຫ້ປະເທດໄດ້ຮັບການພັດທະນາ, ເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ເວົ້າສະເພາະພະນັກງານກຳມະກອນພາຍໃນໂຮງພິມແຫ່ງລັດ ໄດ້ມີຄວາມຫ້າວຫັນບຸກບືນ, ສຸມທຸກກຳລັງແຮງ, ກຳລັງໃຈເຂົ້າໃນການຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍ, ເຮັດໃຫ້ການປະຕິບັດແຜນວຽກໃນແຕ່ລະມື້, ແຕ່ລະອາທິດ, ແຕ່ລະໜ້າວຽກ ສຳເລັດຕາມກຳນົດເວລາ, ທັງເປັນການຮັບປະກັນໄດ້ເຖິງດ້ານປະລິມານ ແລະ ຄຸນນະພາບ. ເຊິ່ງລັດວິສາຫະກິດໂຮງພິມແຫ່ງລັດມີພະນັກງານກຳມະກອນ 60 ກວ່າຄົນ, ມີພະນັກງານທີ່ມີປະສົບການ, ມີຄວາມຮູ້, ມີຄວາມຊຳນິຊຳນານໃນການດຳເນີນການເຮັດໃຫ້ໂຮງພິມມີຄວາມຍືນຍົງຄົງຕົວ, ສ້າງຜົນກຳໄລໃນແຕ່ລະປີ. ຄະນະພັກ, ຄະນະນຳ, ຄະນະອຳນວຍການກໍໄດ້ເອົາໃຈໃສ່ເນາະ ໃນການເບິ່ງແຍງຊີວິດການເປັນຢູ່ຂອງພະນັກງານກຳມະກອນພວກເຮົານີ້. ພວກເຮົາໄດ້ມີນະໂຍບາຍຫຼາຍອັນ, ໂດຍສະເພາະກໍແມ່ນນະໂຍບາຍກ່ຽວກັບປະກັນສັງຄົມເນາະ ທີ່ວ່າເປັນບ່ອນອີງເນາະ ຢູ່ໃນການຈັດຕັ້ງປະຕິບັດນະໂຍບາຍຕ່າງໆ ກໍຄືພວກເຮົາເປັນສະມາຊິກປະກັນສັງຄົມເນາະ, ກຳມະກອນພວກເຮົາຢູ່ນີ້ແມ່ນເປັນສະມາຊິກປະກັນສັງຄົມໝົດທຸກຄົນເນາະ. ອັນນີ້ແມ່ນກໍອີງໃສ່ນະໂຍບາຍຂອງໃນການປະຕິບັດໜ້າວຽກ ແລະກໍປະຕິບັດກົດໝາຍຂອງວິສາຫະກິດ ແລະການລົງທຶນນີ້. ແຕ່ໃນນີ້ເນາະ ພວກເຮົານອກຈາກວ່າປະກັນສັງຄົມແລ້ວເນາະ ພວກເຮົາຍັງໄດ້ປະຕິບັດນະໂຍບາຍອື່ນໆ ທີ່ກ່ຽວພັນກັບຊີວິດການເປັນຢູ່. ອັນໜຶ່ງແມ່ນປະຕິບັດເລື່ອງນະໂຍບາຍກ່ຽວກັບການກວດສຸຂະພາບປະຈຳປີ ຖືວ່າເປັນໝາກຫົວໃຈເນາະ. ຖ້າວ່າມີສຸຂະພາບແຂງແຮງ ມີການຕິດຕາມສຸຂະພາບເປັນປະຈຳ ກໍຖືວ່າພວກເຮົາກໍມີກຳລັງໃຈ ຫຼືວ່າມີພະລັງວັງຊາວ່າຊັ້ນຊະ ໃນການເຮັດວຽກ. ອັນນີ້ພວກເຮົາໄດ້ປະຕິບັດ ແລະແມ່ນພວກເຮົາໄດ້ຈ່າຍ 100% ເນາະ ໃຫ້ກຳມະກອນໃນການກວດສຸຂະພາບປະຈຳປີ. ອັນນີ້ອັນໜຶ່ງ. ນອກຈາກນັ້ນເນາະ ນະໂຍບາຍອື່ນໆກໍແມ່ນກ່ຽວກັບການ ອັນນີ້ແຫຼະ ໂດຍສະເພາະແລ້ວແມ່ນທີ່ວ່າປະກັນສັງຄົມເພິ່ນບໍ່ໃຫ້ຫັ້ນນະ ແລ້ວແມ່ນພວກເຮົາກໍໄດ້ປະຕິບັດຕໍ່ພະນັກງານ 100% ເນາະ, ກຳມະກອນພວກເຮົາໄດ້ຮັບ 100% ອັນນີ້ອັນໜຶ່ງ. ດ້ານຜູ້ໃຊ້ແຮງງານທີ່ມີຫົວຄິດປະດິດສ້າງ ໄດ້ເຮັດວຽກຕາມໜ້າວຽກທີ່ຮັບຜິດຊອບຂອງຕົນຢູ່ລັດວິສາຫະກິດໂຮງພິມແຫ່ງລັດ, ເຮັດວຽກດ້ວຍຄວາມຫ້າວຫັນ, ຕັ້ງໜ້າປະຕິບັດໜ້າທີ່ຕາມການມອບໝາຍຈາກຂັ້ນເທິງ ແລະ ເຮັດຫຼ້ອນໜ້າທີ່. ເລື່ອງນະໂຍບາຍຢູ່ໂຮງພິມແຫ່ງລັດເຮົາເນາະ ກໍມີນະໂຍບາຍຫຼາຍຢ່າງ, ຫຼາຍຢ່າງທີ່ວ່າເພິ່ນເຮັດໃຫ້ເຮົາທີ່ວ່າສະດວກສະບາຍເນາະ, ມີອັນທີ່ວ່າເຮັດ ຄືວ່າບ່ອນອື່ນກໍຊິບໍ່ຄືຢູ່ນີ້ທີ່ວ່າເຮົາເຮັດເນາະ, ເພິ່ນກໍໃຫ້ຄວາມສະດວກເຮົາຫຼາຍຢ່າງ. ແບບວ່າເລື່ອງອັນເຮັດວຽກກໍສະດວກສະບາຍ ແລ້ວກໍເລື່ອງທີ່ວ່າເພິ່ນນຳພາເນາະ ເພິ່ນແບ່ງວຽກແບ່ງຫຍັງໃຫ້ ກໍຖືວ່າສະດວກຫຼາຍຢ່າງເຈົ້າ. ວັນກຳມະກອນນີ້ເນາະ ກໍຂໍອວຍໄຊໃຫ້ພອນໃຫ້ບັນດາທ່ານທີ່ວ່າກຳມະກອນທຸກຄົນເນາະ ທີ່ວ່າເຮັດວຽກ ທີ່ວ່າສູ້ຊົນມາເຮັດວຽກຊ່ວງກຳມະກອນ ກໍຂໍໃຫ້ທຸກທ່ານສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ. ເນື່ອງໃນໂອກາດວັນສ້າງຕັ້ງກຳມະກອນຄົບຮອບ 139 ປີ, ຂ້າພະເຈົ້າຕາງໜ້າພະນັກງານກຳມະກອນ ລັດວິສາຫະກິດໂຮງພິມແຫ່ງລັດ ຂໍສະແດງບຸນຄຸນຕໍ່ຄະນະນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຄະນະພັກ ຄະນະອຳນວຍການໂຮງພິມແຫ່ງລັດ ພ້ອມດ້ວຍພະນັກງານກຳມະກອນ ເຫັນໄດ້ຄວາມສຳຄັນຂອງວັນສ້າງຕັ້ງກຳມະກອນລາວຢ່າງສຸດຍິ່ງ ທີ່ເປັນຕົວແທນຂອງຊົນຊັ້ນກຳມະກອນຂອງໂຮງພິມແຫ່ງລັດ. ໄລຍະທີ່ຜ່ານມາ, ຄະນະພັກ, ຄະນະນຳໂຮງພິມແຫ່ງລັດໄດ້ເອົາໃຈໃສ່ເບິ່ງແຍງດູແລພະນັກງານກຳມະກອນຢູ່ພາຍໃນໂຮງພິມໄດ້ເປັນຢ່າງດີ, ເປັນຕົ້ນ ພະນັກງານທຸກຄົນໄດ້ເຂົ້າເປັນສະມາຊິກປະກັນສັງຄົມ ແລະ ມີສະຫວັດດີການຕ່າງໆ, ໂດຍສະເພາະໄດ້ມີການກວດພະຍາດໃຫ້ພະນັກງານເປັນປະຈຳໃນແຕ່ລະປີ, ມີນະໂຍບາຍອຸດໜູນເກີດລູກ ແລະ ເຈັບເປັນຕ່າງໆ, ທາງໂຮງພິມໄດ້ຈ່າຍ 100% ແລະ ອື່ນໆ. ພ້ອມນີ້, ໂຮງພິມຍັງເຫັນໄດ້ເຖິງຄວາມສຳຄັນຕໍ່ກັບວຽກງານພັດທະນາຊັບພະຍາກອນມະນຸດ, ໂດຍໄດ້ຈັດຝຶກອົບຮົມຕ່າງໆ, ພ້ອມທັງສົ່ງພະນັກງານໄປຝຶກອົບຮົມດ້ານຕ່າງໆ ຢູ່ພາຍໃນ ແລະ ຕ່າງປະເທດ ເພື່ອເພີ່ມທັກສະ, ເພີ່ມຄວາມຮູ້ໃຫ້ພະນັກງານມີຄວາມເຂັ້ມແຂງ, ຮັບປະກັນໃຫ້ບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ ເພື່ອມາພັດທະນາໂຮງພິມໃຫ້ມີຄວາມກ້າວໜ້າທັນຕາມຍຸກຕາມສະໄໝ ແລະ ອື່ນໆ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ ແລະ ຫຼັງຈາກເຄົາລົບທຸງຊາດແລ້ວ ກັບມາຕິດຕາມຊົມການລາຍງານຂ່າວໄລຍະທີສອງ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີສອງ ຈາກຫ້ອງຂ່າວໂທລະພາບແຫ່ງຊາດ. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງແຫ່ງລາຊະອານາຈັກກຳປູເຈຍເຂົ້າຢ້ຽມຄຳນັບ. ໃນບ່າຍຂອງມື້ວັນທີ 2 ພຶດສະພາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ດິດທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີອັນເປັນມູນເຊື້ອທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ, ໂດຍສະເພາະກໍແມ່ນການຮ່ວມມືທາງດ້ານກະສິກຳໃຫ້ນັບມື້ນັບຂະຫຍາຍຕົວ ແລະ ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ໃນໂອກາດດຽວກັນນີ້, ທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນຂອງທ່ານ ສອນໄຊ ສີພັນດອນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ໄດ້ຊາບກ່ຽວກັບຈຸດປະສົງຂອງການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກັບທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຮັບຊາບຕື່ມອີກ. ແລະ ມາຕໍ່ດ້ວຍຂ່າວພິທີວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຢູ່ທີ່ເມືອງໜອງແຮດຂອງແຂວງຊຽງຂວາງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ພ້ອມດ້ວຍການນຳຂອງທາງແຂວງຊຽງຂວາງ ແລະ ແຂວງຫົວພັນ, ຄະນະບໍລິຫານງານຈາກທາງບໍລິສັດໄຟຟ້ານ້ຳຕົກນ້ຳເນີນ 1 ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີວາງສິລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ, ທ່ານ ສຸນທອນ ຊາບັນດິດ ປະທານບໍລິສັດໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ກ່າວສະແດງຄວາມຍິນດີຕ້ອນຮັບບັນດາທ່ານການນຳຂັ້ນຕ່າງໆ ແລະ ແຂກທີ່ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້. ຫຼັງຈາກນັ້ນ, ທ່ານ ສຸລິເດດ ເບົາມະນີໂຄດ ຜູ້ຈັດການໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ວ່າ, ໂຄງການດັ່ງກ່າວຕັ້ງຢູ່ບ້ານພຽງຮົງ ເມືອງໜອງແຮດ ແຂວງຊຽງຂວາງ, ໂດຍແມ່ນບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນຜູ້ຮັບເໝົາກໍ່ສ້າງ, ມີກຳລັງຕິດຕັ້ງ 124 ເມກາວັດ, ໄລຍະເວລາກໍ່ສ້າງ 4 ເຖິງ 5 ປີ, ເຊິ່ງຕາມແຜນຈະສຳເລັດ ແລະ ເປີດນຳໃຊ້ໃນທ້າຍປີ 2028, ມູນຄ່າໂຄງການປະມານ 360 ລ້ານໂດລາສະຫະລັດ, ເປັນເຂື່ອນໜ້າຄອນກຣີດຫີນຖົມ, ສັນເຂື່ອນມີຄວາມຍາວ 553 ແມັດ, ຕົວເຂື່ອນມີຄວາມສູງ 138 ແມັດ. ໃນຂະນະດຽວກັນ, ທ່ານ ຟາມ ນາມຟອງ ປະທານສະພາບໍລິຫານບໍລິສັດກໍ່ສ້າງ 47 ຫຸ້ນສ່ວນຈຳກັດ ໃນນາມຜູ້ຮັບເໝົາກໍ່ສ້າງໂຄງການ ກໍໄດ້ຂຶ້ນມີຄຳເຫັນຕໍ່ພິທີ ໂດຍໄດ້ລາຍງານໃຫ້ຊາບກ່ຽວກັບປະຫວັດການເຄື່ອນໄຫວທີ່ພົ້ນເດັ່ນຂອງບໍລິສັດໃນໄລຍະຜ່ານມາ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະເອົາໃຈໃສ່ການກໍ່ສ້າງໂຄງການເຂື່ອນໄຟຟ້ານ້ຳເນີນ 1 ຕື່ມ ເປັນຕົ້ນ ຈະຈັດຕັ້ງປະຕິບັດການກໍ່ສ້າງໂຄງການຕາມເຕັກນິກຕ່າງໆຢ່າງເຂັ້ມງວດ, ເຄື່ອນໄຫວວຽກງານສອດຄ່ອງກັບກົດໝາຍ ແລະ ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ດຳເນີນການກໍ່ສ້າງໂຄງການໃຫ້ຮັບປະກັນທາງດ້ານໜ້າວຽກ, ຄຸນນະພາບເຕັກນິກ, ຄວາມສວຍງາມ, ສິ່ງແວດລ້ອມ ແລະ ຄວາມປອດໄພ, ທັງສຳເລັດ ແລະ ສາມາດມອບຮັບໂຄງການຕາມກຳນົດເວລາຂອງສັນຍາທີ່ກຳນົດໄວ້. ໃນໂອກາດນີ້, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ໃຫ້ກຽດມີຄຳເຫັນຕໍ່ພິທີ, ໂດຍໄດ້ຕີລາຄາວ່າ ໂຄງການພັດທະນາເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ແມ່ນໂຄງການພັດທະນາອຸດສາຫະກຳພະລັງງານທີ່ສຳຄັນໂຄງການໜຶ່ງ, ເຊິ່ງຕິດພັນກັບການຜະລິດເພື່ອສົ່ງອອກ, ໂດຍສະເພາະແມ່ນສົ່ງໃຫ້ສາທາລະນະລັດສັງຄົມນິຍົມຫວຽດນາມ. ເປັນໂຄງການທີ່ລົງທຶນສູງ, ນຳໃຊ້ເຕັກນິກທີ່ທັນສະໄໝ, ມີລັກສະນະຄົບວົງຈອນ, ເຊິ່ງເຊື່ອໝັ້ນວ່າ ພາຍຫຼັງການກໍ່ສ້າງໂຄງການນີ້ສຳເລັດ ຈະເປັນເງື່ອນໄຂອັນດີ ປະກອບສ່ວນສຳຄັນເຂົ້າໃນການພັດທະນາອຸດສາຫະກຳພະລັງງານ, ກໍຄືພັດທະນາເສດຖະກິດສັງຄົມຂອງຊາດ. ເວົ້າລວມ, ເວົ້າສະເພາະການປັບປຸງໂຄງລ່າງພື້ນຖານ ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ທ້ອງຖິ່ນທີ່ໂຄງການຕັ້ງຢູ່ໃນປັດຈຸບັນ, ກໍຄືໃນສະເພາະໜ້າ ແລະ ຍາວນານ ໃຫ້ນັບມື້ນັບດີຂຶ້ນເປັນກ້າວໆ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ໃຫ້ກຽດກົດປຸ່ມເປີດພິທີວາງສິລາລຶກ ແລະ ລັ່ນຄ້ອງ ເພື່ອເປັນສິລິມົງຄຸນໃຫ້ແກ່ໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ຈຳກັດຜູ້ດຽວ ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສຳເລັດຕາມຄາດໝາຍ. ໂຮງໝໍມະໂຫສົດໄດ້ຮັບລົດມິນິບັສ ເພື່ອນຳໃຊ້ເຂົ້າໃນວຽກງານການບໍລິການ ຈາກຄອບຄົວທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີມອບຮັບລົດເມມິນິບັສໄດ້ຈັດຂຶ້ນໃນວັນທີ 30 ເມສາ 2025 ຢູ່ໂຮງໝໍດັ່ງກ່າວ, ໃຫ້ກຽດມອບໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຮັບໂດຍ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ, ໂດຍມີສາດສະດາຈານ ດຣ. ບຸນແຝງ ພູມາໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຄຳລຽນ ພົນເສນາ ອະດີດຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ພ້ອມດ້ວຍບັນດາແພດໝໍເຂົ້າຮ່ວມ. ດຣ. ຊູຊາດ ວົງພະຈັນ ໄດ້ຕາງໜ້າໃຫ້ຄະນະນຳໂຮງໝໍມະໂຫສົດ ໄດ້ກ່າວຂອບໃຈຢ່າງສຸດຊຶ້ງ ແລະ ຮູ້ບຸນຄຸນເປັນຢ່າງສູງມາຍັງທ່ານ ບົວສອນ ບຸບຜາວັນ ທີ່ໄດ້ໃຫ້ການສະໜັບສະໜູນລົດຄັນໃໝ່ ເພື່ອນຳໃຊ້ເຂົ້າໃນວຽກງານການບໍລິການໃຫ້ແກ່ໂຮງໝໍມະໂຫສົດ, ເຊິ່ງການມອບລົດມິນິບັສໃນຄັ້ງນີ້ ແມ່ນສະທ້ອນໃຫ້ເຫັນເຖິງນ້ຳໃຈອັນປະເສີດ ແລະ ການໃຫ້ຄວາມສຳຄັນຕໍ່ການພັດທະນາໃນຂະແໜງສາທາລະນະສຸກຂອງປະເທດເຮົາ, ເຊິ່ງລົດຄັນນີ້ແມ່ນຈະໄດ້ນຳໃຊ້ເຂົ້າໃນການປະກອບສ່ວນວຽກງານການບໍລິການ ແລະ ບໍລິຫານຂອງໂຮງໝໍໄດ້ເປັນຢ່າງດີ, ມີປະສິດທິພາບໃນການໃຫ້ບໍລິການປະຊາຊົນຢ່າງທັນເວລາ ແລະ ປອດໄພ. ອົງການໄອຍະການປະຊາຊົນສູງສຸດໄດ້ເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງທາງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງ. ພິທີດັ່ງກ່າວນີ້ມີຂຶ້ນໃນມື້ວັນທີ 30 ເມສາທີ່ຜ່ານມາ ຢູ່ທີ່ອົງການໄອຍະການປະຊາຊົນສູງສຸດ, ໂດຍການໃຫ້ກຽດເຊື່ອມຊຶມເອກະສານທີ່ສຳຄັນໃນຄັ້ງນີ້ຂອງສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ. ການຈັດຕັ້ງເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນເພື່ອແນໃສ່ເຮັດໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນອົງການໄອຍະການປະຊາຊົນສູງສຸດ ໃຫ້ຮັບຮູ້ ແລະ ເຂົ້າໃຈຕໍ່ກັບເນື້ອໃນກອງປະຊຸມຄົບຄະນະບໍລິຫານງານພັກສະໄໝສາມັນຂອງຄະນະບໍລິຫານງານພັກສະໄໝທີ 11 ແລະ ມະຕິຂອງຄະນະບໍລິຫານງານພັກວ່າດ້ວຍການປັບປຸງກົງຈັກການຈັດຕັ້ງໃນການປະຕິບັດວຽກງານຕົວຈິງ ໃຫ້ໄປຕາມແນວທາງນະໂຍບາຍຂອງພັກ ແລະ ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ໃຫ້ປາກົດຜົນເປັນຈິງ. ກອງປະຊຸມໄດ້ຊີ້ແຈງໃຫ້ກັບທາງພະນັກງານຫຼັກແຫຼ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ ໃຫ້ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງມະຕິດັ່ງກ່າວ ກ່ຽວກັບສະພາບການຜັນແປຢ່າງສັບສົນໃນທົ່ວໂລກ, ທົ່ວທຸກພາກພື້ນ ແລະ ສາກົນໃນປັດຈຸບັນ ທີ່ຍັງບໍ່ທັນມີການຫັນປ່ຽນພໍເທົ່າໃດ, ກົງຈັກຍັງໃຫຍ່ໂຕ, ບໍ່ເປັນໄປຕາມທິດກະທັດຮັດ, ສົມເຫດສົມຜົນ ແລະ ມີປະສິດທິພາບ ຫຼື ທິດກະທັດຮັດ, ໂລ່ງລ່ຽນ, ມີປະສິດທິພາບ ແລະ ເຂັ້ມແຂງໄດ້ຢ່າງແທ້ຈິງ. ການເພີ່ມທະວີການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ການປັບປຸງກົງຈັກການຈັດຕັ້ງ, ກົງຈັກ ແລະ ກົນໄກການເຄື່ອນໄຫວຂອງອົງການບໍລິຫານລັດຕາມທິດເຂັ້ມແຂງ ແລະ ມີປະສິດທິພາບ, ກຳນົດວຽກງານຈຸດສຸມໃນການນຳພາຊີ້ນຳ ແຕ່ນີ້ຫາກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 12. ພ້ອມກັນນັ້ນກໍຍັງໄດ້ຮຽກຮ້ອງໃຫ້ທາງພະນັກງານຫຼັກແຫຼ່ງຂອງອົງການໄອຍະການປະຊາຊົນສູງສຸດ ຈົ່ງໄດ້ຍົກສູງຄວາມຮັບຜິດຊອບຂອງຕົນຕໍ່ກັບການປະຕິບັດໜ້າທີ່ການເມືອງໃຫ້ມີປະສິດທິພາບສູງຂຶ້ນເລື້ອຍໆ. ໃນວັນທີ 30 ເມສາ 2025 ໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ຈັດກອງປະຊຸມໃຫຍ່ຄັ້ງທີ 4 ເພື່ອສະຫຼຸບວຽກງານການຈັດຕັ້ງວຽກງານໄລຍະທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມໂດຍການເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ຈັນທີ ໂປລີວັນ ເລຂາໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ພ້ອມດ້ວຍບັນດາສະຫາຍຮອງເລຂາໜ່ວຍພັກ ແລະ ສະມາຊິກພັກອົງການໄອຍະການປະຊາຊົນພາກກາງເຂົ້າຮ່ວມ. ໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ສ້າງຕັ້ງຂຶ້ນໃນວັນທີ 22 ກຸມພາ 2005 ຕາມມະຕິຕົກລົງຂອງຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ. ມາຮອດປີ 2017 ໄດ້ມີການປັບປຸງເປັນໜ່ວຍພັກຮາກຖານໜຶ່ງ ຂຶ້ນກັບອົງການຄະນະພັກນະຄອນຫຼວງວຽງຈັນ, ຕາມມະຕິຕົກລົງວ່າດ້ວຍການຮັບຮອງເອົາໜ່ວຍພັກຮາກຖານອົງການໄອຍະການປະຊາຊົນພາກກາງ ສະບັບເລກທີ 536/ຄພນວ ລົງວັນທີ 20 ພະຈິກ 2017 ແລະ ໄດ້ດຳເນີນການເຄື່ອນໄຫວມາເຖິງປັດຈຸບັນ, ເຊິ່ງໜ່ວຍພັກມີສະມາຊິກທັງໝົດ 32 ສະຫາຍ, ຍິງ 14 ສະຫາຍ, ໃນນັ້ນສຳຮອງໜຶ່ງສະຫາຍເປັນເພດຍິງ. ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກ, ຄະນະນຳໄດ້ເອົາໃຈໃສ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກນະຄອນຫຼວງວຽງຈັນ ແລະ ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 3 ຂອງຕົນ, ເຊິ່ງໃນນັ້ນວຽກງານວິຊາສະເພາະແມ່ນໄດ້ປະຕິບັດຕາມພາລະບົດບາດໜ້າທີ່ໃນການຕິດຕາມ, ກວດກາການເຄົາລົບ ແລະ ປະຕິບັດກົດໝາຍຂັ້ນອຸທອນ ແລະ ຂັ້ນລົບລ້າງ, ຕິດພັນກັບແຜນພັດທະນາວຽກງານໄອຍະການ 5 ປີ 2021 ຫາ 2025 ຂອງອົງການໄອຍະການປະຊາຊົນພາກກາງ ແລະ ການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄຳຂວັນ ສາມມີ ສີ່ຮັບປະກັນ ຂອງອົງການໄອຍະການປະຊາຊົນ, ໄດ້ເອົາໃຈໃສ່ນຳພາຊີ້ນຳ ຄື ການຕິດຕາມກວດກາການດຳເນີນຄະດີອາຍາ, ໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 945 ເລື່ອງ, ໄດ້ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 915 ເລື່ອງ, ກຳລັງຄົ້ນຄວ້າ 30 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງຈຳນວນ 125 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 122 ເລື່ອງ, ກຳລັງຄົ້ນຄວ້າສາມເລື່ອງ, ໄດ້ຮັບຄຳຮ້ອງ 629 ເລື່ອງ, ຄົ້ນຄວ້າແກ້ໄຂສົ່ງອອກແລ້ວ 615 ເລື່ອງ, ກຳລັງຄົ້ນຄວ້າ 14 ເລື່ອງ. ພະນັກງານອົງການໄອຍະການປະຊາຊົນໄດ້ເຂົ້າຮ່ວມປະຊຸມສານ 186 ຄັ້ງ, ໄດ້ຖະແຫຼງໃນທີ່ປະຊຸມສານ 730 ເລື່ອງ, ສານເອົາຕາມຄຳຖະແຫຼງ 675 ເລື່ອງ, ບໍ່ເອົາຕາມບາງສ່ວນ 55 ເລື່ອງ, ສະເໜີຄັດຄ້ານ 55 ເລື່ອງ. ສາເຫດທີ່ສານບໍ່ເອົາຕາມຄຳຖະແຫຼງ ສ່ວນຫຼາຍເປັນບັນຫາທີ່ຕິດພັນທາງແພ່ງ ແລະ ໃນກໍລະນີກະທຳຜິດໃນຫຼາຍຂໍ້ຫາ. ການຕິດຕາມກວດກາການດຳເນີນຄະດີອາຍາ ແລະ ສະເລ່ຍບັນລຸໄດ້ 97.23 ສ່ວນຮ້ອຍ, ປະຕິບັດໄດ້ລື່ນຄາດໝາຍໃນການແກ້ໄຂວຽກງານວິຊາສະເພາະ. ການຕິດຕາມກວດກາການດຳເນີນຄະດີແພ່ງ ໄດ້ຮັບສຳນວນຄະດີຂັ້ນອຸທອນຈຳນວນ 838 ເລື່ອງ, ໄດ້ຄົ້ນຄວ້າແກ້ໄຂສົ່ງອອກແລ້ວ 83 ເລື່ອງ, ຄົ້ນຄວ້າໜຶ່ງເລື່ອງ. ໄດ້ຮັບສຳນວນຄະດີຂັ້ນລົບລ້າງຈຳນວນ 410 ເລື່ອງ, ຄົ້ນຄວ້າແກ້ໄຂ ແລະ ສົ່ງອອກແລ້ວ 405 ເລື່ອງ, ກຳລັງຄົ້ນຄວ້າຫ້າເລື່ອງ, ສະເລ່ຍປະຕິບັດໄດ້ 99.51 ສ່ວນຮ້ອຍ, ບັນລຸໄດ້ລື່ນຄາດໝາຍ. ພະນັກງານໄອຍະການໄດ້ເຂົ້າຮ່ວມປະຊຸມສານ 480 ຄັ້ງ, ຖະແຫຼງໃນທີ່ປະຊຸມສານ 1,180 ເລື່ອງ, ສານເອົາຕາມຄຳຖະແຫຼງ 1,143 ເລື່ອງ ແລະ ບໍ່ເອົາຕາມ 43 ເລື່ອງ. ຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ເລີ່ມກໍ່ສ້າງມາຕັ້ງແຕ່ເດືອນມັງກອນ 2025 ຈົນວ່າມາຮອດວັນທີ 30 ເດືອນມີນາ 2025 ນີ້ ກໍໄດ້ສຳເລັດການກໍ່ສ້າງ 100 ສ່ວນຮ້ອຍ ແລະ ພ້ອມດຽວກັນນີ້ກໍໄດ້ມີພິທີເປີດການນຳໃຊ້ຢ່າງເປັນທາງການໃນມື້ວັນທີ 2 ພຶດສະພານີ້. ໃຫ້ກຽດເຂົ້າຮ່ວມໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເຈົ້າເມືອງເມືອງປາກງື່ມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ, ທ່ານ ບຸນປອນ ບຸນສົມຫວັງ ຫົວໜ້າກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການສ້າງສາຂາເມືອງປາກງື່ມແຫ່ງນີ້ແມ່ນເປັນສາຂາທີ 4 ໂດຍການກໍ່ສ້າງຫ້ອງການຄຸ້ມຄອງຍານພາຫະນະ ແລະ ການຂັບຂີ່ສາຂາເມືອງປາກງື່ມ ແມ່ນໄດ້ຮັບການອະນຸມັດໃນເນື້ອທີ່ດິນຈາກເຈົ້າເມືອງເມືອງປາກງື່ມ ໃຫ້ຢູ່ບ້ານນາຊອນ ມີເນື້ອທີ່ທັງໝົດແມ່ນ 19,680 ຕາແມັດ, ໄດ້ເລີ່ມລົງມືກໍ່ສ້າງມາຕັ້ງແຕ່ເດືອນມັງກອນ 2025 ແລະ ກໍໄດ້ສຳເລັດ 100 ສ່ວນຮ້ອຍໃນເດືອນມີນາ 2025. ອາຄານຫ້ອງການແຫ່ງນີ້ແມ່ນມີເນື້ອທີ່ທັງໝົດ 1,380 ຕາແມັດ, ປະກອບມີຫ້ອງການເຮັດວຽກພະນັກງານ, ຫ້ອງປະຊຸມ, ຫ້ອງເກັບກຳຂໍ້ມູນເຊີເວີ, ຫ້ອງບໍລິການ ແລະ ລໍຖ້າຂອງແຂກ, ພ້ອມທັງຫ້ອງການອາຄານ, ຫ້ອງການຄັງເງິນ, ຫ້ອງການຊັບສິນຂອງນະຄອນຫຼວງວຽງຈັນ, ຫ້ອງຕຳຫຼວດຕິດປ້າຍ, ຫ້ອງນ້ຳສຳລັບພະນັກງານ ແລະ ແຂກ. ລວມມູນຄ່າຂອງການກໍ່ສ້າງອາຄານດັ່ງກ່າວນີ້ແມ່ນ 4 ຕື້ 258 ລ້ານກວ່າກີບ, ມີເສັ້ນທາງເພື່ອເຂົ້າຫາ ໃນການກວດກາເຕັກນິກສອງຊ່ອງທາງ. ໃນເບື້ອງຕົ້ນນີ້ແມ່ນຈະເປີດໃຫ້ບໍລິການນຳໃຊ້ກ່ອນໜຶ່ງຊ່ອງ, ເຊິ່ງປະກອບມີເຄື່ອງກວດກາເຕັກນິກທີ່ທັນສະໄໝສຳເລັດແລ້ວ, ສາມາດໃຫ້ບໍລິການລົດເບົາ, ລົດບັນທຸກ ແລະ ລົດໂດຍສານ. ໃນນັ້ນປະກອບມີເຄື່ອງກວດກາສຽງ, ຄວັນ, ລະບົບໄຟ, ແສງສະຫວ່າງ, ລະບົບເບກ, ຊ່ວງລ່າງ ແລະ ສູນລໍ້. ອຸປະກອນຮັບໃຊ້ເຂົ້າໃນສູນແຫ່ງນີ້ລ້ວນແຕ່ເປັນເຄື່ອງມືທີ່ທັນສະໄໝ ແລະ ໄດ້ມາດຕະຖານສາກົນ. ລວມມູນຄ່າຂອງຊຸດເຄື່ອງດັ່ງກ່າວນີ້ແມ່ນ 200,000 ກວ່າໂດລາສະຫະລັດ. ນອກຈາກນີ້ກໍຍັງໄດ້ປະກອບສ່ວນທາງດ້ານອຸປະກອນຮັບໃຊ້ໃຫ້ແກ່ຫ້ອງການ ເພື່ອເປັນການອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດວຽກງານ, ພ້ອມທັງສາມາດຮອງຮັບໃຫ້ແກ່ພໍ່ແມ່ປະຊາຊົນທີ່ຈະມາໃຊ້ບໍລິການໃຫ້ໄດ້ເຖິງຄວາມສະດວກສະບາຍ, ໂດຍສະເພາະກໍແມ່ນຂະຫຍາຍຈຸດບໍລິການໃນການຂຶ້ນທະບຽນ, ການກວດກາເຕັກນິກ, ລວມທັງການສອບເສັງການຂັບຂີ່ສູ່ຮາກຖານບັນດາເມືອງທີ່ມີເງື່ອນໄຂ ເພື່ອເປັນການອຳນວຍຄວາມສະດວກໃນການກວດກາເຕັກນິກ, ການຂຶ້ນທະບຽນຍານພາຫະນະ ແລະ ການສອບເສັງໃບຂັບຂີ່ໃຫ້ສັງຄົມໄດ້ທົ່ວເຖິງ, ທັງເປັນການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນທີ່ຕິດພັນກັບສະພາບທາງດ້ານເຕັກນິກຂອງຍານພາຫະນະ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ, ລວມໄປເຖິງການສ້າງລະບົບຖານຂໍ້ມູນກັບພາກສ່ວນທີ່ກ່ຽວຂ້ອງຂອງທາງພາກລັດ ໃນການເຊື່ອມໂຍງການຂຶ້ນທະບຽນ, ການສອບເສັງໃບຂັບຂີ່ ເພື່ອໃຫ້ການຄຸ້ມຄອງ, ບໍລິຫານ ແລະ ບໍລິການມີປະສິດທິພາບທີ່ສູງຂຶ້ນ, ນຳໃຊ້ລະບົບ ICT ທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝກ້າວໜ້າ ເຂົ້າໃນການຄຸ້ມຄອງການເກັບລາຍຮັບຕາມກົນໄກປະຕູດຽວ, ການຈ່າຍເງິນຜ່ານລະບົບທະນາຄານ ເພື່ອເປັນການປ້ອງກັນບໍ່ໃຫ້ມີລາຍຮັບທີ່ຕົກເຮ່ຍເສຍຫາຍ. ສະນັ້ນເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນໃນໄລຍະໃໝ່ຕໍ່ກັບວຽກງານດັ່ງກ່າວ, ທາງກອງຄຸ້ມຄອງພາຫະນະ ແລະ ການຂັບຂີ່ນະຄອນຫຼວງວຽງຈັນ ຈຶ່ງໄດ້ມີການຂະຫຍາຍຈຸດບໍລິການຮັບໃຊ້ແກ່ສັງຄົມອອກເປັນຫຼາຍສາຂາ ເພື່ອພ້ອມທັງເປັນການປັບປຸງຍົກລະດັບການບໍລິການໃຫ້ຮັບປະກັນທາງດ້ານວິຊາການ, ທັນສະໄໝ, ວ່ອງໄວ, ໂປ່ງໃສ ເພື່ອສາມາດໃຫ້ບໍລິການແກ່ປະຊາຊົນກໍຄືສັງຄົມໄດ້ຢ່າງທົ່ວເຖິງ ແລະ ກວ້າງຂວາງ. ງານແຂ່ງຂັນສີມືແຮງງານປະຈຳປີ 2024 ຂະແໜງພະລັງງານທີ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ເພື່ອສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ ຄົບຮອບ 139 ປີ. ວັນທີ 30 ເມສາ 2025 ທີ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ຈັດການແຂ່ງຂັນສີມືແຮງງານປະຈຳປີ 2025 ຂອງຂະແໜງພະລັງງານ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນ 1 ພຶດສະພາ 2025 ຄົບຮອບ 139 ປີ. ເປັນກຽດເຂົ້າຮ່ວມມີທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ທ່ານ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ ພ້ອມດ້ວຍບັນດາຄະນະກຳມະບານ, ສະມາຊິກກຳມະບານເຂົ້າຮ່ວມ. ການຈັດງານແຂ່ງຂັນສີມືແຮງງານນີ້ ທັງເປັນເວທີໃນການແລກປ່ຽນບົດຮຽນດ້ານເຕັກນິກວິຊາການ ແລະ ການຄົ້ນຫາບຸກຄະລາກອນຜູ້ທີ່ມີບົດຮຽນ ເພື່ອເປັນການກໍ່ສ້າງຊຸກຍູ້ສົ່ງເສີມວຽກດີຄົນເດັ່ນຂອງການຈັດຕັ້ງ. ສະນັ້ນໃນການຈັດງານຂອງພວກເຮົານີ້ ໝາຍຄວາມວ່າເຮົາຈະຈັດທຸກປີເນາະ, ແຕ່ລະປີເຮົາກໍຊິມີຫຼາຍທີມເຂົ້າຮ່ວມການແຂ່ງຂັນເນາະ, ໜັກໆ ແມ່ນເຮົາຊິເນັ້ນເລື່ອງວິຊາສະເພາະເຕັກນິກເປັນສ່ວນໃຫຍ່ເນາະ, ລອງລົງມາກໍແມ່ນເລື່ອງນະວັດຕະກຳສິ່ງປະດິດເນາະ ເພື່ອສົ່ງເສີມ ເພື່ອຂະຫຍາຍຄວາມຮູ້ເນາະ ຄວາມສາມາດຂອງອ້າຍນ້ອງພະນັກງານໄຟຟ້າລາວທີ່ເຮົາມີໃນປັດຈຸບັນຫັ້ນເນາະ. ສຳລັບປີນີ້ເຮົາກະ ຫຼັກໆເຮົາກະມີສອງຫົວຂໍ້ໃຫຍ່ໆເນາະ, ໂດຍສະເພາະມັນຕິດພັນກັບວຽກວິຊາສະເພາະດ້ານເຕັກນິກຫັ້ນເນາະ. ໃນວຽກດ້ານເຕັກນິກນີ້ເຮົາກໍຊິ ສ່ວນໃຫຍ່ເຮົາຈະລົງເລິກເລື່ອງກວດສອບກວດກາເປັນສ່ວນໃຫຍ່ເນາະ. ຜ່ານມາແຫຼະ ໝາຍຄວາມວ່າເຮົາຈະເຮັດວຽກຕົວຈິງເປັນສ່ວນຫຼາຍ ແລະ ບາງອ້າຍນ້ອງເຮົາກະບາງເທື່ອເຮັດວຽກເກັ່ງເນາະ, ເພາະວ່າລາງຄົນກະເຮັດວຽກມາ 20-30 ປີ ກະມີປະສົບການຫຼາຍ, ແຕ່ການເຮັດວຽກຕົວຈິງຫັ້ນ ຂ້າພະເຈົ້າຄິດວ່າໄຟຟ້າລາວເຮົາເກັ່ງຢູ່ແລ້ວເນາະ. ສະນັ້ນແຫຼະ ໃນປີນີ້ເຮົາຊິເນັ້ນເລື່ອງການກວດສອບກວດກາເປັນຫຼັກເນາະ ວ່າບັນຫາຕ່າງໆມັນເກີດຂຶ້ນໃນລະບົບເຮົາມັນເປັນແນວໃດ. ແລ້ວກະການແຂ່ງຂັນເຮົາກະຊິເປັນລັກສະນະແບບ ກະມີລາງວັນທີໜຶ່ງ ທີສອງ ທີສາມຫັ້ນແຫຼະເນາະ ຕາມເງື່ອນໄຂເນາະ. ອັນໃດສຳຄັນ ອັນໃດບໍ່ສຳຄັນ ກະຊິເປັນລັກສະນະນັ້ນເນາະ. ແລະ ອັນສຳຄັນທີ່ສຸດກະເປັນຫຍັງເຮົາຕ້ອງເຮັດ ກະເພື່ອວ່າເຮົາຢາກສົ່ງເສີມຄວາມຮູ້ຄວາມສາມາດຂອງອ້າຍນ້ອງທີ່ວ່າບົ່ມຊ້ອນຢູ່ໃນຕົນຂອງເຂົາເອງຫັ້ນເນາະ ໃຫ້ອອກມາໂຊ ຫຼືວ່າອອກມາສະແດງຄວາມຮູ້ຄວາມສາມາດນະ ເພື່ອວ່າອັນສຳຄັນກໍແມ່ນວ່າເຮົາຊິເອົາຄວາມຮູ້ຄວາມສາມາດນັ້ນມາຜັນຂະຫຍາຍຢູ່ໃນລັດວິສາຫະກິດໄຟຟ້າລາວເນາະ ມາຕໍ່ຍອດໃຫ້ລັດວິສາຫະກິດໄຟຟ້າລາວເຮົາ ເຮັດແນວໃດໃຫ້ອົງກອນເຮົາມີສະຖຽນນະພາບເນາະ ທາງດ້ານເຕັກນິກກໍແມ່ນໄດ້ເນາະ ທາງດ້ານອື່ນໆທີ່ຕິດພັນນຳການຄຸ້ມຄອງລະບົບຂອງເຮົາກໍສາມາດເປັນໄດ້ເນາະ. ການແຂ່ງຂັນດ້ານສີມືແຮງງານໃນການປະຕິບັດວຽກງານວິຊາສະເພາະຂະແໜງການໄຟຟ້າມີຫົກຫົວຂໍ້ຄື ການນຳໃຊ້ບັນດານິຕິກຳ, ຂໍ້ກຳນົດ ແລະ ລະບຽບການຕ່າງໆ ທີ່ຕິດພັນກັບລະບົບຈຳໜ່າຍໄຟຟ້າ ມີ 21 ທີມ, ການກວດກາຫາຂໍ້ບົກຜ່ອງຂອງການຕິດຕັ້ງໝໍ້ນັບໄຟ ມີ 17 ທີມ, ການກວດກາປ້ອມໝໍ້ແປງຈຳນວນ 10 ທີມ ແລະ ການປ່ຽນຖ່າຍໜ່ວຍປ້ອງກັນການສັ່ນສະເທືອນຂອງສາຍໄຟຟ້າແຮງສູງ ມີ 18 ທີມ, ດ້ານນະວັດຕະກຳ ຫຼື ສິ່ງປະດິດສ້າງທີ່ສຳເລັດແລ້ວມີ 10 ທີມ, ການນຳສະເໜີແນວຄວາມຄິດການປັບປຸງ ແລະ ແກ້ໄຂບັນຫາທີ່ເກີດຂຶ້ນໃນລະບົບໄຟຟ້າມີເກົ້າທີມ. ຖືວ່າສຳລັບການມາແຂ່ງຂັນສີມືແຮງງານປີ 2025 ນີ້ ສະຫະພັນແຂວງບໍ່ແກ້ວເຮົາສົ່ງຫົວຂໍ້ມາຢູ່ສີ່ຫົວຂໍ້ເນາະ. ຫົວຂໍ້ອັນທີໜຶ່ງກໍແມ່ນນິຕິກຳຂອງໄຟຟ້າລາວຫັ້ນ, ຫົວຂໍ້ທີສອງກໍແມ່ນແທັດມິເຕີ 0.422 ເນາະ, ແລ້ວກໍຫົວຂໍ້ທີສາມກໍແມ່ນປ່ຽນໝໍ້ແປງນີ້ເນາະ, ຫົວຂໍ້ທີສີ່ກໍແມ່ນປ່ຽນນຳເປີເນາະ, ຕາຂ່າຍນຳເປີ 115 ນີ້ ຈະມີສີ່ຫົວຂໍ້. ອັນນີ້ກໍມີຄວາມຫວັງ ເພາະວ່າປີຜ່ານມາກໍຖືວ່າແຂວງບໍ່ແກ້ວເຮົາກໍເຄີຍໄດ້ລາງວັນເນາະ, ຄືວ່າຕິດໜຶ່ງໃນສາມເນາະ, ຄືວ່າປີແລ້ວເຮົາກໍໄດ້ ສະນັ້ນກໍມີຄວາມຫວັງ ເພາະເຮົາກໍໄດ້ຊ້ອມ ມີຄວາມໝັ້ນໃຈເຈົ້າ. ໂອ້ ເຊິ່ງຄວາມກຽມພ້ອມຂອງເຮົານີ້ແມ່ນເຮົາໄດ້ມີການຝຶກເນາະ, ຝຶກແອບ ແລ້ວກະປະຕິບັດຕົວຈິງເປັນປະຈຳເນາະ. ເພາະວ່າໂຕເລື່ອງກ່ຽວກັບການກວດກາໄຟເລັ່ງນີ້ກໍເປັນສິ່ງທີ່ສຳຄັນເນາະ, ເພາະວ່າກ່ຽວກັບການຊື້ຂາຍພະລັງງານ, ເພາະວ່າໝໍ້ນັບໄຟເປັນຕົວນັບພະລັງງານໃຫ້ເຮົາ, ເຊິ່ງໃນຕົວຈິງເຮົາກໍປະຕິບັດປະຈຳ, ກວດກາປະຈຳ. ສ່ວນຄວາມກຽມພ້ອມໃນການລົງປະຕິບັດໃນຫົວຂໍ້ນີ້ ກໍແມ່ນເຮົາກໍມີການກຽມພ້ອມຝຶກອົບຮົມໃຫ້ອ້າຍນ້ອງຜູ້ທີ່ຈະລົງແຂ່ງ ແລ້ວກະກ່ຽວກັບທິດສະດີຕົວຈິງທີ່ຕິດພັນກັບມາດຕະຖານເຕັກນິກນັ້ນ ເຮົາກໍໄດ້ມີການອ່ານທົບທວນຄືນເນາະ ເພື່ອກຽມພ້ອມໃນການແຂ່ງໃນຄັ້ງນີ້ເຈົ້າ. ການແຂ່ງຂັນໄດ້ຈັດຂຶ້ນແມ່ນມີຫຼາຍຫົວຂໍ້ ໂດຍສະເພາະກໍແມ່ນເນັ້ນໜັກໃນຂົງເຂດພະລັງງານ, ສະເພາະໃນຂະແໜງການຄຸ້ມຄອງ ແລະ ບໍລິການສ້ອມແປງພະລັງງານໄຟຟ້າ. ພິເສດຍັງມີຫົວຂໍ້ສົ່ງເສີມການຄົ້ນຄິດທາງດ້ານນະວັດຕະກຳ ຫຼື ສິ່ງປະດິດສ້າງ, ການປັບປຸງແກ້ໄຂບັນຫາທີ່ເກີດຂຶ້ນເຂົ້າໃນການບໍລິຫານຈັດການຂອງໜ່ວຍງານ ແລະ ມີຫົວຂໍ້ປິ່ນອ້ອມຈຳນວນໜຶ່ງ. ພາຍໃນງານຄັ້ງນີ້ໄດ້ເປີດໃຫ້ມີການຈັດງານວາງສະແດງຜົນງານຜະລິດຕະພັນ ແລະ ສິນຄ້າທາງດ້ານທຸລະກິດພະລັງງານ ແລະ ກິດຈະການທີ່ກ່ຽວຂ້ອງຂອງການຈັດຕັ້ງພາຍໃນ. ເສັ້ນທາງໂຮຈິມິນລຽບຕາມສາຍພູຫຼວງເບື້ອງຕາເວັນຕົກ ຖືວ່າເປັນສັນຍະລັກແຫ່ງນ້ຳໃຈຮ່ວມສຳພັນສູ້ຮົບແບບພິເສດລາວ-ຫວຽດນາມ ຕ້ານຈັກກະພັດຜູ້ຮຸກຮານ. ໂດຍນຳໃຊ້ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ຜ່ານດິນແດນລາວ ເປັນເສັ້ນທາງທີ່ຊ່ວຍໃຫ້ເພື່ອນສະຫາຍຫວຽດນາມ ໃນການລຳລຽງຂົນສົ່ງອາວຸດຍຸດໂທປະກອນ ກໍຄືກຳລັງພົນ ໄປສູ່ການເປີດບັ້ນຮົບປົດປ່ອຍພາກໃຕ້ຫວຽດນາມຢ່າງມີໄຊ. ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ຜ່ານຜືນແຜ່ນດິນລາວ ມີຄວາມຍາວທັງໝົດປະມານ 20,000 ກິໂລແມັດ, ໃຊ້ເວລາສ້າງ 16 ປີ, ເລີ່ມແຕ່ປີ 1959 ຫາປີ 1975. ຕະຫຼອດໄລຍະເວລາດັ່ງກ່າວ ໄດ້ຂົນສົ່ງກອງກຳລັງກອງທັບປະຊາຊົນຫວຽດນາມຫຼາຍເຫຼົ່າຮົບ, ຫຼາຍກອງພົນ. ນອກນັ້ນ ຍັງໄດ້ສົ່ງສະບຽງອາຫານເກືອບ 1.2 ລ້ານໂຕນ, ນ້ຳມັນແອັດຊັງ 515 ລ້ານລິດ ແລະ ອື່ນໆ. ປະທານໄກສອນ ພົມວິຫານ ໄດ້ສະຫຼຸບວ່າ ເສັ້ນທາງໂຮຈິມິງ ຫຼື ເສັ້ນທາງສາຍພູຫຼວງເບື້ອງຕາເວັນຕົກ ໄດ້ຊ່ວຍໃຫ້ການປະຕິວັດປົດປ່ອຍພາກໃຕ້ຫວຽດນາມມີເງື່ອນໄຂສະດວກ ແລະ ຈາກເງື່ອນໄຂສະດວກໃນການປົດປ່ອຍຫວຽດນາມ ຈຶ່ງເປັນເງື່ອນໄຂໃຫ້ແກ່ການປະຕິວັດລາວ. ດັ່ງນັ້ນ, ຕົກມາເຖິງປັດຈຸບັນ, ດິນແດນຂອງລາວໄດ້ຮັບຜິດຊອບລະເບີດ 3 ລ້ານໂຕນ. ໃນບົດປາໄສໃນພິທີໂຮມຊຸມນຸມລະດັບຊາດ ເພື່ອສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ປີ 2012 ທີ່ນະຄອນຫຼວງວຽງຈັນ ວັນທີ 18 ກໍລະກົດ ປີ 2012, ສະຫາຍ ຈູມມາລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກ່າວບາງຕອນວ່າ ເສັ້ນທາງໂຮຈິມິງ ລຽບສາຍພູຫຼວງເບື້ອງຕາເວັນຕົກ ໃນຍາມສົງຄາມ ໄດ້ກາຍເປັນສະໜາມຮົບອັນດຸເດືອດ ທີ່ໄດ້ສ້າງຄວາມສູນເສຍທັງຊີວິດ ແລະ ຊັບສິນຂອງປະຊາຊົນລາວເປັນຈຳນວນຫຼວງຫຼາຍ. ສະໜາມຮົບບົນເສັ້ນທາງໂຮຈິມິງ ແມ່ນສະໜາມຮົບທີ່ທະຫານຫວຽດນາມໄດ້ສາມັກຄີກັບທະຫານ ແລະ ປະຊາຊົນລາວ ຕໍ່ສູ້ບົນຈິດໃຈສາກົນ, ຖານສະຫາຍອ້າຍນ້ອງ, ຢາດເຫື່ອ ແລະ ນ້ຳຕາທີ່ໄຫຼເຂົ້າກັນ ເພື່ອໄຊຊະນະຂອງການປະຕິວັດປົດປ່ອຍ ແລະ ທ້ອນໂຮມປະເທດຂອງພວກເຮົາ. ຂ້າງເທິງນັ້ນແມ່ນຂໍ້ມູນທີ່ສຳຄັນຂອງເສັ້ນທາງໂຮຈິມິງ ລຽບຕາມສາຍພູຫຼວງເບື້ອງຕາເວັນຕົກໃນຜືນແຜ່ນດິນລາວ ທີ່ໄດ້ປະກອບສ່ວນອັນສຳຄັນຊ່ວຍການປະຕິວັດຫວຽດນາມຢ່າງສຸດໃຈ, ສຸດກຳລັງ, ເໝືອນດັ່ງເປັນພັນທະຂອງຕົນ. ການເສຍສະຫຼະອັນສູງສົ່ງແມ່ນການປະກອບສ່ວນຂອງການປະຕິວັດສອງປະເທດທີ່ມີຕໍ່ກັນ ແມ່ນສິ່ງທີ່ລ້ຳຄ່າ, ບໍ່ສາມາດແຍກໄດ້ວ່າອັນໃດແມ່ນການປະກອບສ່ວນຂອງການປະຕິວັດຫວຽດນາມ ແລະ ອັນໃດແມ່ນການປະກອບສ່ວນຂອງການປະຕິວັດລາວ. ສະນັ້ນ, ຜູ້ເກີດໃໝ່ໃຫຍ່ລຸນ ບໍ່ວ່າຈະເປັນປະຊາຊົນຫວຽດນາມ ກໍຄືປະຊາຊົນລາວ ຕ້ອງຈົດຈຳ ແລະ ຮູ້ບຸນຄຸນຕໍ່ການປະກອບສ່ວນອັນຍິ່ງໃຫຍ່ຂອງການປະຕິວັດທັງສອງປະເທດ ເພື່ອສ້າງສັນຕິພາບໃນດິນແດນແຫ່ງນີ້. ນ້ຳໃຈຮ່ວມສຳພັນສູ້ຮົບ ແລະ ຄວາມສາມັກຄີແບບພິເສດ ລາວ-ຫວຽດນາມ, ຫວຽດນາມ-ລາວ ໝັ້ນຄົງທະນົງແກ່ນຕະຫຼອດການລະນານ. ທ່ານຜູ້ຊົມທີ່ເຄົາລົບ, ທຸກໆວັນເສົາ ເຮົາຈະມີຂ່າວບັນເທີງມານຳສະເໜີທ່ານ. ຕິດຕາມໄດ້ຈາກປານ້ອຍລາຍງານ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ໄລຍະຂອງຂ່າວບັນເທີງ. ວັນເສົານີ້ຈະຮວບຮວມເອົາຂ່າວວົງການບັນເທີງລາວມາຝາກທ່ານຜູ້ຊົມ. ຂ່າວທຳອິດນີ້ມາເບິ່ງຂ່າວເປີດຕົວຢ່າງເປັນທາງການກັບສາວງາມຜູ້ເຂົ້າປະກວດ 25 ນາງສາວຜ້າໄໝລາວປະຈຳປີ 2025. ແຕ່ລະນ້ອງນາງສາວມີຄວາມງາມບໍ່ແພ້ກັນເລີຍ. ໃຜຈະໄດ້ຄອງມົງກຸດນາງສາວຜ້າໄໝລາວປະຈຳປີ 2025 ທີ່ຈະໄດ້ນຳສະເໜີຜ້າໄໝລາວສູ່ສາຍຕາຄົນທົ່ວໂລກ ທີ່ເປັນຄວາມພາກພູມໃຈຂອງແມ່ຍິງລາວ. ໄປຮັບຊົມພາບສາວງາມພ້ອມກັນເລີຍ. ມາຕໍ່ກັນທີ່ຂ່າວນີ້, ເປີດຕົວຄະນະກຳມະການກິດຕິມະສັກໃນຮອບໄຟນອລຄອມພີຕິຊັນ ບອກເລີຍວ່າລຸກເປັນໄຟ, ຕຽມຈິດຕຽມໃຈ, ຕຽມຮ່າງກາຍມາໃຫ້ພ້ອມ, ເພາະກຳມະການມາຈາກຫຼາກຫຼາຍພາກສ່ວນ, ເຊິ່ງມີຂໍ້ມູນຄວາມຮູ້ທາງດ້ານນາງງາມ, ໂດຍສະເພາະມາຕັດສິນວ່າໃນຄ່ຳຄືນນີ້ວ່າໃຜຈະໄດ້ເປັນ Miss Shining International ລາວ 2025 ຄົນທີ 4 ຂອງປະເທດລາວ. ຮອບຕັດສິນຈະໄດ້ຈັດຂຶ້ນໃນວັນທີ 3 ພຶດສະພາ 2025 ຢູ່ທີ່ເດີ່ນໄອເຕັກມໍ ເວລາ 17 ໂມງເປັນຕົ້ນໄປ. ມາປິດທ້າຍທີ່ຂ່າວນີ້, ສອງສາວງາມໄປເຢັງສະລໍ ທັງງາມທັງເກັ່ງ ກັບການເດີນທາງຄັ້ງທີ 2 ທີ່ໄດ້ໄປຢ້ຽມຢາມວັດເຊັນໂຊຈິ ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ. ເຖິງຈະໄດ້ມາສອງຄັ້ງແລ້ວ, ແຕ່ກໍຍັງຕື່ນເຕັ້ນດີໃຈທຸກຄັ້ງ ແລະ ພິເສດນີ້ກໍແມ່ນຄັ້ງທຳອິດໃນຊີວິດ ທີ່ໄດ້ລອງໃສ່ຊຸດກິໂມໂນ. ປະສົບການໃສ່ຊຸດແມ່ນບໍ່ທຳມະດາ, ໃຊ້ເວລາດົນກວ່າຈະນຸ່ງແລ້ວອອກມາງາມແບບນີ້ ແລະ ຍັງໄດ້ຂີ່ເຮືອກັບທີມງານ ແລະ ລູກຄ້າຂອງມາສເຕີຢວນອາດຊິດ ມ່ວນຫຼາຍ ແລະ ໄດ້ເຫັນມຸມຈາກຟາກຝັ່ງນ້ຳເມືອງໂຕກຽວງາມຫຼາຍ. ແລະ ນີ້ກໍເປັນພາບບັນຍາກາດທີ່ທີມຂ່າວບັນເທີງນຳມາຝາກກັບພີ່ນ້ອງຊາວລາວ. ທັງໝົດນັ້ນກໍເປັນຂ່າວບັນເທີງສຳລັບວັນເສົານີ້. ພົບກັນໄດ້ໃໝ່ໃນວັນເສົາໜ້າ. ສະບາຍດີ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບພາກນີ້ ໂຄສົກພ້ອມກັບລ່າມພາສາມື ແລະ ທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.